ເຮັດຫຍັງເນາະ? ສະບາຍດີຈ້າພີ່ນ້ອງ ແມ່ຄົວ ແມ່ຄົວຈ້າ. ມື້ນີ້ເຮົາ ອັນນັ້ນ ມາພ້ອມໜ້າພ້ອມຕາ ວັນລວມຍາດພີ່ນ້ອງ ເນື່ອງຈາກລູກຊາຍພໍ່ໃຫຍ່ທອນມາແຕ່ເມືອງວິລະ ພີ່ນ້ອງ. ລຸງແຫຼກັບລຸງລອນ ເມນູມື້ນີ້ແກງເຫັດເຟືອງ ແລ້ວກະເຫັດຂາວ ໃສ່ຜັກຫວານ ໃສ່ຜັກຕິວ ໃສ່ໝາກບວບ. ປ້າ ເປັນຕາແຊບແທ້. ແລ້ວກະມີອີ່ຫຍັງ ໝູກະທະແດ່ມື້ນີ້ ນີ້ ໝູກະທະ. ແລ້ວກະມີເມນູພິເສດກະຄືປາ ປາເຄິງ ປາຄັງ. ແຕ່ວ່າຕອນນີ້ແປຮູບແລ້ວລຽບຮ້ອຍ ປາເຄິງກະແປຮູບແລ້ວລຽບຮ້ອຍ. ເຮົາບໍ່ໄດ້ເຫັນໂຕປາຊ້ຳພີ່ນ້ອງເອີຍ ບໍ່ທັນ ລຸງລອນຄົວກ່ອນເລີຍ. ສະບາຍດີທຸກຄົນ. ໂອ້ ປາບໍ່ເຫັນຊ້ຳ ຈົນເປັນຊິ້ນໆແລ້ວນະ ມີແຕ່ ປາເຄິງ ປາຄັງ ປາເຄິງ ປາຄັງ ປາແມ່ນ້ຳຂອງ 2 ໂລພີ່ນ້ອງ ປາໂຕລະ 2 ໂລ. ບ່າວອື່ນ ເຫັນນຳ ບ່າວອື່ນເຄີຍຜູ້ໄທແດ່ ມາແຕ່ເມືອງອາດສະພອນ ມາໄກຂະໜາດເລີຍເນາະ. ກັບເມືອງວິລະບຸລີ ກັບເມືອງວິລະ ມາພໍ້ກັນ. ໂອ້ ມາພໍ້ກັນຢູ່ເມືອງໄຊພູທອງ. ຕອນເຮົາກໍຊິປາໄປ ກິນ ຊອຍ ກິນເຂົ້າແລງພີ່ນ້ອງ ກິນເຂົ້າສາມັກຄີ ມື້ນີ້ເນື້ອປາສົດໆເລີຍຈ້ະ. ນີ້ດຽວຊິໄປຊອຍຢູ່ທາງໃນ ປາເຄິງໂຕລະ 2 ກິໂລ. ເລືອດຍັງແດງຢູ່ ໄດ້ແລ້ວ ບໍ່ເປັນຫຍັງ ດຽວນີ້ກໍໄດ້. ກິນເຂົ້າສາມັກຄີຍາມແລງໆ ພີ່ນ້ອງເອີຍ. ຜູ້ທາງນັ້ນ ເບິ່ງຊິໄປຖ່າຍທາງນັ້ນ ຢູ່ມຸມມືດຂະໜາດ ປ້າຂົ້ວໝາກພິກ ທາງນີ້ ຜູ້ພໍ່ກັບລູກ ຊຸມເພິ່ນພາກັນນັ່ງເວົ້າກັນອີ່ຫຍັງກັນເນາະ. ພໍ່ໃຫຍ່ທອນກັບລູກຊາຍລາວພີ່ນ້ອງ ມືດອຶຄືຢູ່ ເຢັນເນາະຢູ່ເນາະ. ພໍ່ໃຫຍ່ທອນ ລຸງກາກ ລຸງແຫຼ ພີ່ຊາຍຂອງດາວເອງພີ່ນ້ອງ ລຸງລອນ. ດາວມີພີ່ຊາຍຢູ່ແປດຄົນ ມີອ້າຍຫຼາຍ. ພຸ້ນນະ ລົດເພິ່ນກະ ໂອ້ ບັນຍາກາດເຢັນໆ ພີ່ນ້ອງເອີຍ ຢູ່ນອກ. ຕອນນີ້ກຳລັງພາກັນເຮັດຢູ່ເຮັດກິນ ປ້າຂົ້ວໝາກພິກ. ປານີກັບປ້າພິມ ປານີເປັນຜູ້ແກງເຫັດ ຢູ່ໃນ ປ້າຂົ້ວໝາກພິກ ແບ່ງໜ້າທີ່ກັນເນາະ. ອົບອຸ່ນເລີຍພີ່ນ້ອງເອີຍ ມື້ນີ້ບ້ານມື້ນີ້ອົບອຸ່ນ ຄືລົມເນາະມື້ນີ້ເນາະ. ມື້ນີ້ເນື້ອປາມັນກໍຫຼາຍເຕີບຢູ່ເນາະ ເດ້ ຊ່ຳນີ້ແລ້ວ ປານາ. ໂອ້ ແມ່ຄົວເຮົາປ່ຽນໃໝ່ເລື້ອຍໆ. ອັນນີ້ຈະເປັນຕົ້ມ ໄວ້ນີ້ກໍໄດ້ ຕົ້ມກະດູກມັນພີ່ນ້ອງ. ບໍ່ມີໝາກກອກ. ອັນນີ້ຈະເປັນແກງເຫັດພີ່ນ້ອງ ໃສ່ຜັກຫວານພຸ້ນນະ. ລາບປາ ລາບປາ ແຊບ ລາບປາລຸງຂາວ ກິນເລີຍ ແຊບໆ ພີ່ນ້ອງ. ມີໝູກະທະພ້ອມ. ໂອ້ ຕຽມໝໍ້ກິນໝູກະທະພີ່ນ້ອງ. ແນວກິນເຮົາກໍໄດ້ ຫອມບົວມັນຢູ່ໃດເດ້. ໝູກະທະ ກິນຊອຍປາເຄິງໃຫຍ່ ແຊບ. ມື້ນີ້ລູກຊາຍຍາຍມາ ກິນເຂົ້າສາມັກຄີພ້ອມໜ້າພ້ອມຕາ ດົນໆພໍ້ກັນເທື່ອໜຶ່ງ. ປີໜຶ່ງມາຢູ່ປະມານ ປີໜຶ່ງມາເທື່ອໜຶ່ງຫຼືສອງເທື່ອ. ແມ່ ຂໍເງິນໄປຊື້ຄົກແດ່ ຊື້ຄົກ ຊື້ນ້ຳຂຽວ. ມັນຄົງຮ້ອນຢູ່ແລ້ວພີ່ນ້ອງ ຊອຍປາ ແຊບໆ. ຕຽມຍໍ ຕຽມ ຕົ້ມເດີ ທາງຫຼັງ ຈ້າ. ມາຖ່າຍເອົາແນວກິນນີ້ນະ ມາຊັກ ມານີ້ ນີ້ ຕົວນັ້ນໃສ່ລາບ ແຂກເອົາໃຫ້ອາແດ່. ໂອ້ຍ ຄືເຫັນເຮົາໄປກິນຢູ່ອັນນີ້ ປາສະພານສອງເນາະ ຕົ້ມເຂົ້າໃຫ້ຍາຍ ຍາຍເລີຍຕັກແບ່ງ ໄປແລ້ວເລື່ອງເຂົາຍິງເນາະ ເດ້ເນາະ ມັນມີເນາະ ມັນຫົວມັນ ແບ່ງໃຫ້ລາວກິນເນາະ ແມ່ກິນແລ້ວ ນີ້ ຕ້ອງຂອງຮ້ອຍນີ້ ຈັ່ງເຮັດ ມັນບໍ່ໄດ້ ແກງມັນບໍ່ໄດ້ ຢາເຮົາເນາະ ບ້ານລອງໜຶ່ງແຫຼະ ຊິບຸນວ່າ ມາແລ້ວ ສະເຕັກ ສະເຕັກ ລູກສາວລາວໄລມາ ຫົກສີ່ລາຍ ເພິ່ນໂທມາບອກວ່າ ໃຫ້ບອກເຈົ້າແດ່ເດີວ່າບໍ່ໄດ້ມາ ເວົ້າແລ້ວກະດີ ຊິບໍ່ໄດ້ມາ ມາເລີຍ ມາ ມາໄດ້ບໍ່ ມັນຢູ່ຫັ້ນໃນຮຸ່ງເດ້ ແນວດຽວເດ້ ເອົາກິນເຂົ້າແລ້ວ ໂດຍ ໃສ່ນີ້ ໃສ່ນີ້ບໍ່ ໃສ່ນີ້ບໍ່ ໃສ່ຈານດຽວບໍ່ ອັນນີ້ ບໍ່ແລ້ວ ຈານດຽວ ໃສ່ອັນນີ້ເນາະ ເຕັມເລີຍ ສອງ ພາລະສອງ ໂອ້ຍ ສາວມາແຕ່ເມືອງລາວບໍ່ ໄປກະເປົານະ ຮະ ສາວເມືອງລາວບໍ່ ໂອ້ ໄປກະເປົາແປ້ງລະບັດນີ້ ສາວເມືອງລາວ ສອງພາມາບໍ່ ມີພາໜຶ່ງແທ້ ມື້ວັນທີ 9 ຢູ່ເທິງພຸ້ນແຫຼະ ໄປງອຍເອົາ ວັນທີ 9 ໄປຊິໄປງອຍເອົາ ໂຕເປັນເລື່ອງຜ້າ ໄປແນ່ ບໍ່ວ່າງບໍ່ ປະດາຊິໄປເອົາ ໄດ້ຈັງຫວະ ເຫັນບໍ່ຄືເຖົ້າລາວອ່ອນນະ ປິດໄປທາງພຸ້ນເລີຍນະ ປິດແຟດເລີຍ ປິດແຟດແລ້ວປິດໄປທາງພຸ້ນເລີຍ ບາດແລ້ວວ່າຄົນເຮົາກໍຊິໄປ ບາດແລ້ວເຂົາບອກເຂົາບອກ ບາດມື້ມັນກ່ອນ ກ່ອນໄປ ຊຸມນຸມອີ່ຫຍັງ ບອກເຂົາເດີນານໄວ້ ໄປ ໄປນຳກັນນະ ບອກ ພາກັນໄປເບິດ ໄປບອກມາຈອນເດີ ມາຈອນໄປ ນາງອ້ອມ ບັດສຸດທ້າຍຄືນນະ ວ່າໃຫ້ມັນບອກແຫຼະ ເຮົາລົງ ເຮົາເຮັດ ເຮົາບອກວ່າຊິ ເຮີ້ຍ ໄປ ມາບັດນີ້ພີ່ນ້ອງ ກິນເຂົ້າແລງນຳກັນບາດນີ້ ກິນເຂົ້າສາມັກຄີ ມາອັນ ຫາກໍບໍ່ໄດ້ຄົບຄົນເດ້ນີ້ພີ່ນ້ອງ ຄັນມາເບິດນີ້ ໂອ້ຍ ເຮືອນນີ້ບໍ່ມີໝ່ອງຢູ່. ແມ່ໃຫຍ່ລາວ ເພິ່ນກິນອັນເຂົ້າກັບແກງເຫັດແລ້ວ ແລະ ນັ່ງເບິ່ງລູກເບິ່ງຫຼານກິນເຂົ້າ ບາດນີ້ເພິ່ນກິນກ່ອນໝູ່ເລີຍ. ແລງນຳກັນແຊບໆ ພີ່ນ້ອງເອີຍ ລວມຍາດພີ່ນ້ອງ ລູກຊາຍພໍ່ໃຫຍ່ທອນ ສາມວົງສາມພາ. ເບຣກຄືບໍ່ເບຣກເດ້ ໂອ້ ມີຮອດເບຍນຳ ເບຍລາວ ເບຍຄົນຈິງໃຈຈ້າ. ມາດສາມພາ ແຊບບໍ່ຈ້າ? ຜູ້ເດັກໆນະ ຖ້າກິນໝູກະທະທາງນະ. ກິນເຂົ້ານຳກັນບັດນີ້ພີ່ນ້ອງ ທາງນະຖ້າກິນໝູກະທະ ແມ່ນໝໍ້ມັນຮ້ອນແລ້ວບໍ່ເບິ່ງ ບໍ່ກິນບໍ່ໝູກະທະ? ໂອ້ ເດັກໆນະຖ້າກິນໝູກະທະ. ເອົາໃສ່ລົດ ໝູກະທະບັດນີ້ພີ່ນ້ອງເອີຍ ຈະແມ່ນຫຼາຍວົງ ຈະແມ່ນກິນຫຼາຍແນວ. ມັນແຕກເດີລູກ ໝູນະ ຕົບໆຢູ່ພຸ້ນນະ ຈະແມ່ນຫຼາຍວົງຂະໜາດເລີຍ. ກິນກ່ອນ ກິນກ່ອນ ຫຼາຍວົງຂະໜາດ.